ງານຕະຫຼາດນັດເບ້ຍໄມ້ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 23 ພຶດສະພາ ຫາ 4 ມິຖຸນາ 2025 ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ໂດຍຈະມີຫ້າງຮ້ານຫຼາຍພາກສ່ວນທີ່ນຳເອົາເບ້ຍໄມ້ມາວາງຈຳໜ່າຍ. ໃນນີ້ແມ່ນສວນໄຜ່ນາຄຳ ກໍໄດ້ກະກຽມເບ້ຍໄມ້ 10 ກວ່າຊະນິດ, 70 ກວ່າສາຍພັນໝາກມ່ວງ, ລວມທັງໝົດແມ່ນ 500 ກວ່າເບ້ຍມາຈຳໜ່າຍໃນງານດັ່ງກ່າວ. ງານວາງຕະຫຼາດນັດເບ້ຍໄມ້ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 23 ພຶດສະພາ ຫາທີ 4 ມິຖຸນາ 2025 ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ເຊິ່ງຈັດຂຶ້ນຢູ່ທີ່ບ້ານໜອງໄຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍຄາດວ່າຈະມີຫຼາຍພາກສ່ວນກ້າເບ້ຍໄມ້ທີ່ຈະນຳເອົາເບ້ຍໄມ້ຂອງຕົນມາວາງຈຳໜ່າຍ ແລະ ເບ້ຍໄມ້ທີ່ທ່ານເຫັນຢູ່ນີ້ ກໍຄືເບ້ຍໄມ້ທີ່ມາຈາກສວນໄຜ່ນາຄຳ ເຊິ່ງຕັ້ງຢູ່ບ້ານໜອງແຄນ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ສຸພາລັກ ພໍບຸບຜາ ເຈົ້າຂອງສວນໄຜ່ນາຄຳ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ປີນີ້ທາງສວນໄດ້ກະກຽມເບ້ຍໄມ້ 10 ກວ່າຊະນິດ ເປັນຕົ້ນກໍແມ່ນເບ້ຍໝາກພ້າວ, ໝາກມີ້, ໝາກລິນໄມ້, ໝາກໄຟ, ໝາກລຳໄຍ, ຕົ້ນກ້ວຍ, ໝາກນາວ, ອາໂວກາໂດ, ໝາກສີດາ, ຖົ່ວລຽນ ແລະ ໝາກມ່ວງ. ໃນນີ້ໝາກມ່ວງແມ່ນມີທັງໝົດ 70 ກວ່າສາຍພັນ, ລວມເບ້ຍທີ່ມາວາງຈຳໜ່າຍທັງໝົດແມ່ນ 500 ກວ່າເບ້ຍ. ໃນນາມສວນໄຜ່ນາຄຳເນາະ, ສວນເຮົາກໍໄດ້ກະຕຽມຕົ້ນໄມ້ຫຼາກຫຼາຍ, ໂດຍສະເພາະຕົ້ນໄມ້ກິນໝາກ, ຫຼັກໆກໍຄືໝາກມ່ວງ, ໝາກມ່ວງຖືວ່າເປັນອັນດັບໜຶ່ງຂອງສວນເຮົາ, ໂດຍສະເພາະປີນີ້ພິເສດເລີຍ. ແລ້ວຮອງລົງມາກໍຈະມີພວກໝາກສີດາ, ໝາກລະມຸດ, ລຳໄຍ, ລິນຈີ່, ໝາກໄຟ, ໝາກມີ້ ອີ່ຫຍັງຕ່າງໆ ຖືວ່າຄົບ. ແຕ່ກໍມີຕົ້ນຖົ່ວລຽນພ້ອມ. ເພາະໝາກມ່ວງນີ້ ສວນເຮົານີ້ຖືວ່າພິເສດທີ່ສຸດ. ເພາະວ່າຢູ່ສວນເຮົາຈະລວບລວມພັນໝາກມ່ວງ ຖືວ່າຫຼາຍສາຍພັນ. ດຽວນີ້ຢູ່ໃນສວນເຮົາມີ ຕອນນີ້ມີຢູ່ປະມານ 70 ປາຍຊະນິດ, ຖືວ່າຫຼາກຫຼາຍ. ປີນີ້ຖືວ່າໝາກມ່ວງອອກແບບສູ່ແບບສາຍຕາ ຫຼືວ່າສູ່ພີ່ນ້ອງຜູ້ບໍລິໂພກຈຳນວນຫຼາຍປີນີ້ເຈົ້າ. ໝາກມ່ວງຢູ່ສວນເຮົານີ້ ເຮົາຈະພັນພື້ນບ້ານ ແລ້ວກໍພັນຕ່າງປະເທດທີ່ເຮົານຳເຂົ້າມາປູກ. ຈະມີພັນໄຕ້ຫວັນ ແລ້ວກໍພັນຈາກພີ່ນ້ອງເພື່ອນບ້ານ ຄືປະເທດໄທ. ແລ້ວກໍພັນຢູ່ພື້ນບ້ານເຮົາກໍມີໝາກມ່ວງແກ້ວ, ໝາກມ່ວງໂຕນ ອີ່ຫຍັງແບບເປັນໝາກມ່ວງທີ່ວ່າເຮົາກິນແຕ່ພໍ່ແຕ່ແມ່ມາ. ແຕ່ວ່າເຮົາຈະຮັກສາອະນຸລັກແບບວ່າພັນພື້ນບ້ານໄວ້ແດ່ ແລ້ວກໍນຳເຂົ້າມາປູກແດ່. ຖືວ່າມີຫຼາກຫຼາຍຢູ່ໃນສວນເຮົາເຈົ້າ. ຖືວ່າແບບຄັນຜູ້ໃດແບບໄດ້ມີໂອກາດມາແວ່ຢາມສວນເນາະ ຫຼືວ່າມາເລາະເບິ່ງເລາະຊົມໝາກໄມ້ຢູ່ສວນເຮົາ ກໍສາມາດແບບວ່າຢາກໄດ້ເບ້ຍ ຢາກໄດ້ອີ່ຫຍັງກັບບ້ານ ກໍຖືວ່າເຮົາມີແບບວ່າແບ່ງປັນໄວ້ຈຳໜ່າຍເຈົ້າ. ຖ້າເວົ້າເລື່ອງການໄປປູກນີ້ເນາະ ທ່ານບອກໄດ້ບໍ່? ວຽກງານການພັດທະນາກະສິກຳ ແລະ ປ່າໄມ້ ຕິດພັນກັບອຸດສາຫະກຳ ແລະ ການບໍລິການ, ໂດຍຖືເອົາການປົກປັກຮັກສາ ແລະ ພັດທະນາປ່າໄມ້. ດັ່ງນັ້ນ, ທ່ານໃດຕ້ອງການເບ້ຍໄມ້ເພື່ອໄປປູກຢູ່ສວນ ຫຼື ຕາມສະຖານທີ່ຕ່າງໆ ທີ່ມີເງື່ອນໄຂຂອງແຕ່ລະເຂດ, ທ່ານສາມາດຈັບຈອງເບ້ຍໄມ້ຊະນິດຕ່າງໆ ໄດ້ທີ່ງານຕະຫຼາດນັດ ເຊິ່ງຕັ້ງຢູ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຫຼື ທາງສວນໄຜ່ນາຄຳ, ໂດຍມີລາຄາເລີ່ມຕົ້ນຕັ້ງແຕ່ 30,000 ກີບ ເຖິງ 2,500,000 ກີບ.